ມື້ນີ້ເຮົາຊິໄປສີເຂົ້າສອງສອບ ໃສ່ລົດຈັກໄປ ກະໄປຜູ້ດຽວເນາະ ໄປສີເຂົ້າວ່າມີຮູ້ວ່າຊິສອບເທົ່າໃດແລ້ວ ຢູ່ອັນເມືອງຊົນພີ້ນະ. ມາຊື້ຢາສູບໃຫ້ແມ່ເນາະ ຝົນກໍບໍ່ຕົກ ພໍ່ແມ່ພີ່ນ້ອງ ຢູ່ຕະຫຼາດເມືອງຊົນນີ້ ຝົນຕົກແຮງໆເລີຍແຫຼະ. ຢາສູບກະຊື້ກະ 76,000 ເນາະ ຕຸດໜຶ່ງ. ຝົນຕົກເມືອບໍ່ໄດ້ຄືເກົ່າ. ฝากติดตามบางด้วยนะครับ ขอบใจหลายๆ ກັບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ. ມື້ນີ້ມາພົບກັບທິດບາງຄືເກົ່າ. ມື້ນີ້ເຮົາຊິໄປສີເຂົ້າສອງສອບ ໃສ່ລົດຈັກໄປ ກະໄປຜູ້ດຽວເນາະ ໄປສີເຂົ້າວ່າມີຮູ້ວ່າຊິສອບເທົ່າໃດແລ້ວ ຢູ່ອັນເມືອງຊົນພີ້ນະ. ດຽວເຮົາໄປເບິ່ງນຳກັນພໍ່ແມ່ພີ່ນ້ອງ ແລ້ວກະຊິໄປຊື້ຢາສູບໃຫ້ແມ່ແດ່ເນາະ. ຢາສູບກະຕຸດ 70 ປາຍພັນ ມີຮູ້ວ່າເງິນຊິພໍບໍ່ ຖ້າເງິນພໍກໍໄປຊື້ ຖ້າເງິນບໍ່ພໍກໍບໍ່ໄປຊື້ເນາະ. ເຮົາໃນເມືອງພຸ້ນແຫຼະ ໄປອັບໂຫຼດຄລິບເລີຍມື້ນີ້ເນາະ. ສອງສອບ ສີມາກໍຊິໄດ້ຢູ່ອັນນ່າ ປະມານອັນນ່າ ສອບຄືຊິເຕັມພຸ້ນແຫຼະ ສອງສອບນີ້ຫັ້ນນະ ທັງຫຳພ້ອມ ຫຳກໍເອົາ ມາເກີໝູເດ້. ໄປຕິດຕາມເບິ່ງນຳກັນ. ຕອນນີ້ກໍມາຮອດບ່ອນສີເຂົ້າແລ້ວ ພໍ່ແມ່ພີ່ນ້ອງ ກໍມີແຕ່ຖ້າເອົາເຂົ້າແຫຼະ ຖ້າເອົາເຂົ້າແລ້ວກະຈັກໜ້ອຍເຮົາກະ ເພິ່ນສີເຂົ້າແລ້ວ ເຮົາກໍຈະໄດ້ກັບເມືອເນາະ. ຢູ່ພີ້ສອບໜຶ່ງ 12,000 ເດີ ມາສີເຂົ້າເນາະ. ບັນຍາກາດດີ ກໍເພິ່ນລ້ຽງໝູ ລ້ຽງເປັດ ລ້ຽງໄກ່ ລ້ຽງງົວໄປນຳໄດ໋ ແຄມທາງເລີຍ ຢູ່ນອກພີ້ເນາະ. ນີ້ແມ່ນເພິ່ນກຳລັງສີເຂົ້າຢູ່ ພໍ່ແມ່ພີ່ນ້ອງ. ເພິ່ນບົດຫຳບົດອັນນີ້ນຳເນາະ ກໍມີເຄື່ອງບົດຫຳເດ້ພໍ່ແມ່ພີ່ນ້ອງ ກໍມີແຕ່ເອົາຂີ້ແກບໄປແລ້ວກໍບົດຫຳຊື່ໆນະ ທີ່ເຮົາເຫັນຢູ່ຫັ້ນເນາະ. ຈະໄດ້ເຮົາຈຶ່ງຍ່າງໄປເບິ່ງວ່າເພິ່ນບົດຫຳແບບໃດແດ່ເນາະ. ດຽວໄປຕິດຕາມເບິ່ງນຳກັນພີ່ນ້ອງ. ຕອນນີ້ແມ່ນຝົນຕົກແລ້ວພໍ່ແມ່ພີ່ນ້ອງເອີຍ. ຝົນຕົກມັນຊິເອົາເມືອໄດ້ບໍ່ ເຂົ້າມັນກະເປ້ແລ້ວເນາະ. ຝົນຕົກແຮງໆ ຝົນຕົກ ຝົນຕົກ ຝົນຕົກທຸກມື້ເລີຍພໍ່ແມ່ພີ່ນ້ອງ. ປະມານ 9 ໂມງຫາ 10 ໂມງກະຕົກເນາະ. ມື້ນີ້ກະເວລາ ອັນນີ້ກະ 9 ໂມງຫຍັງເນາະ ຍັງ 10 ນາທີແຫຼະ ກະຝົນຕົກອີກແລ້ວມື້ນີ້ກະໄດ້. ມັນກະອອກເມືອບໍ່ໄດ້ແລ້ວ ຝົນຕົກແລ້ວເນາະ. ໄປ ເມືອໄດ້ພໍ່ແມ່ພີ່ນ້ອງເອີຍ ບາດນີ້ແລ້ວແລ້ວເນາະ. ເພິ່ນບົດຫຳ ເພິ່ນເອົາຫຳໃສ່ອັນນະ ເຄື່ອງບົດເນາະ ເອົາຂີ້ແກບໃສ່ເຄື່ອງບົດ ບົດເປັນຫຳພໍ່ແມ່ພີ່ນ້ອງ. ມັນກະເປັນຫຳແກ່ຫັ້ນແຫຼະ ແຕ່ເຮົາມາປົນກັບຫຳອອກມາແຕ່ຮົບອັນນະ ໂຮງສີຫັ້ນ ມັນກະກິນໄດ້ຢູ່ ໝູຫັ້ນລາວວ່າເນາະ. ເປັນເປັດນີ້ກິນໄດ້ເປັດນະ ແຕ່ວ່າມັນກະຕ້ອງໄດ້ປົນກັນ ສອບໜຶ່ງ 50,000 ກະສອບສ່ຳສອບເຮົາໃສ່ເຂົ້ານີ້ແຫຼະ ພໍດີເຕັມເລີຍເນາະ. ໂອ້ ທາງຝົນຕົກ ຍັງບໍ່ທັນໄດ້ເຊົາສ່ຳນີ້ ທິດບາງຂໍເມືອກ່ອນເດີພໍ່ແມ່ພີ່ນ້ອງເອີຍ. ຢ້ານຝົນຕົກຫຳ ຢ້ານເຂົ້າເປ້ ພໍ່ແມ່ພີ່ນ້ອງ. ໄປ ເບິ່ງແດ່ນີ້ ທາງກະໄດ້ເປີນກະດອກ. ຝົນກະຕົກບໍ່ຝົນເນາະ. ຝົນກະຕົກມາແລ້ວ ຂັບລົດເບິ່ງດຽວນີ້ ຢ້ານພາລົມໆ ນີ້ພໍ່ແມ່ພີ່ນ້ອງເອີຍ. ທາງມືດແຮງເນາະ ຂີ່ລົດກະເລີ່ມໝົດແລ້ວເນາະ ມັນຈະຖະໄຫຼໄປເລີຍນະ. ຝົນຕົກຕະຫຼາດນ້ອຍກະມີແຕ່ໄປ ເງິນໃຊ້ກະບໍ່ມີແລ້ວພໍ່ແມ່ພີ່ນ້ອງເອີຍ. ຊື້ຢາສູບໃຫ້ແມ່ເນາະ. ຝົນກໍບໍ່ຕົກ ພໍ່ແມ່ພີ່ນ້ອງ ຢູ່ຕະຫຼາດເມືອງຊົນນີ້ ຝົນຕົກແຮງໆເລີຍແຫຼະ. ຢາສູບກະຊື້ກະ 76,000 ເນາະ ຕຸດໜຶ່ງ. ຝົນຕົກເມືອບໍ່ໄດ້ຄືເກົ່າ.